ຳລັງໄຫຼມາເນາະ ໄຫຼມາຈາກບ້ານຫ້ວຍຊອຍ ບ້ານນ້ອຍ ບ້ານອັນຄົນມົ້ງຫັ້ນນະ ບ້ານນ້ອຍຫັ້ນນະ ໄຫຼມາແຕ່ພຸ້ນ ແລ້ວກໍມາຖືກກະທົບກັບໜ່ວຍຜານີ້ ກໍໄຫຼອັ່ງຂຶ້ນເທິງຈອມພູ. ບ່າວເພີ້ນເຄີຍໄປອັນຢູ່ອັນຍອດພູຜາຊ້າງ ສຳຜັດພັດເມກໝອກຕະຫຼອດເລີຍ ແທບຈະຕະຫຼອດເລີຍ ຖ້າເປັນຊ່ວງໜ້າຝົນພີ່ນ້ອງເນາະ ແບບນີ້ແຫຼະນີ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເລີຍ. ໂອ້ໂຫ ວິວບັນຍາກາດຫຼັງບ້ານແມ່ນ້ອງນາຍຕິ່ງ ໂຄດງາມພີ່ນ້ອງ. ນີ້ຜາຊ້າງ ງາມຂະໜາດເລີຍ. ໂອ້ໂຫ ງາມງາມ. ມື້ນີ້ບ່າວເພີ້ນມາເຮັດເສສວນປັນແມ່ນ້ອງກິນ ແມ່ນ້ອງຂໍ ແມ່ນ້ອງຂໍຢາກກິນອັນເສສວນວ່າຊັ້ນ ອ້າຍເພີ້ນມາເຮັດປັນຂ້ອຍກິນແດ່. ບ່າວເພີ້ນກໍເລີຍຈັດໃຫ້ເນາະພີ່ນ້ອງເນາະ ເພາະວ່າຄອບຄົວເຂົາເຈົ້າກະບໍ່ຄ່ອຍມີແດ່ ແລ້ວກະບວກກັບລາວກະເຮັດແຕ່ໄຮ່ແຕ່ສວນ ບໍ່ໄດ້ມີລາຍໄດ້ມາແຕ່ໃສເນາະພີ່ນ້ອງເນາະ. ບ່າວເພີ້ນກໍເລີຍມາເຮັດປັນນ້ອງໆກິນ ມີນາຍກິ່ງນຳ ມີຊານກິ່ງພ້ອມ. ນີ້ວິວງາມຂະໜາດເລີຍນີ້. ຫຼາຍໆຄົນອາດຈະຢາກຮູ້ເນາະພີ່ນ້ອງເນາະວ່າ ໄຮ່ຈຸດທີ່ບ່າວເພີ້ນໄປນະ ມັນຢູ່ໃສ ຢູ່ໃກ້ຫຼືຢູ່ໄກນີ້ເລີຍນີ້. ນີ້ ອັນຂາວໆນັ້ນຈະເປັນຫຼັງຄາເດີພີ່ນ້ອງ. ນີ້ບ່ອນທີ່ເປັນປ່າສຸມນ້ອຍໆຫັ້ນນະ ຕິດກັບບ່ອນຂາວໆຫັ້ນນະ ອັນນັ້ນແຫຼະ ຈຸດນັ້ນແຫຼະທີ່ບ່າວເພີ້ນໄປນະ. ບ່າວເພີ້ນຍ່າງໄປກັບນ້ອງນາຍກິ່ງ ໄກເດ້ ເບິ່ງຄືໃກ້ແນມເຫັນ ແຕ່ວ່າຍ່າງນີ້ 2-3 ຊົ່ວໂມງຍ່າງ ບໍ່ແມ່ນຫຼິ້ນໆເລີຍ. ນີ້ ແບບນີ້ເລີຍ ບ່າວເພີ້ນເຄີຍໄປຢູ່ຈຸດນີ້ແຫຼະ ກັບນ້ອງເວີນໂຕ ກັບໝູ່ ເຢັນເດ້ ອາກາດເຢັນ ອາກາດໜາວ. ຢູ່ເທິງອະ ມີງົວເດ້ພີ່ນ້ອງເດ້ ບ່າວເພີ້ນ ເຂົາເຈົ້າເອົາງົວໄປລ້ຽງ ຢູ່ເທິງຈອມພູນີ້ ເອົາງົວໄປລ້ຽງ. ອີ່ຕົນແຕ່ງົວບໍ່ມີນ້ຳກິນ ບ່າວເພີ້ນ ຍາມຝົນລະໄຄແດ່ ຍາມແລ້ງນີ້ ໂອ້ ບໍ່ມີນ້ຳໃຫ້ກິນເລີຍ. ນ້ອງໆເລາະຫຼິ້ນຍາມແລງເນາະພີ່ນ້ອງ. ກາລູລົວ ຕູຕົວເຮີ. ສະບາຍດີເດີ ເອົາ ສະບາຍດີ ສະບາຍດີນະ ຍອດຍົງ. ນາຍກິ່ງ ສະບາຍດີ ນາຍກິ່ງ. ສະບາຍດີ. ນາຍກິ່ງມາພີ້ແຕ່ເຊົ້າພຸ້ນບໍ່? ມາຫຼິ້ນນຳແມ່. ຮູ້ຂ່າວວ່າແມ່ກັບມາຮອດເຮືອນກັບມາແຕ່ເຊົ້າເລີຍ ເຂົ້າເຊົ້າບໍ່ໄດ້ກິນເລີຍ. ຊານກິ່ງວ່ານາຍກິ່ງໄປແຕ່ເຊົ້າພຸ້ນ ບໍ່ໄດ້ກິນຮອດເຂົ້າເຊົ້າວ່າຊັ້ນ ຄິດຮອດແມ່ແຮງ ຢາກມາຫຼິ້ນນຳແມ່. ແມ່ມາແຕ່ໄຮ່ ເພາະວ່ານ້ອງຢູ່ກັບພໍ່ ແມ່ນ້ອງຢູ່ກັບພໍ່ໃໝ່ເນາະພີ່ນ້ອງເນາະ ຜົວໃໝ່. ຊານກິ່ງກໍຫາກັນມາ ບ່າວເພີ້ນເອົາມານຳ. ໄປ ດຽວໄປເຮັດຢູ່ເຮັດກິນກ່ອນ. ໄຟລຸກລະ. ອັນພູໂຕນີ້ນີ້ຍັງເປັນດິນລວມຢູ່ແມ່ນເຕ? ຂອງນາຊ້ຳ ຂອງບ້ານນາຊ້ຳ. ເຫັນເຂົາບອກວ່າຍັງເປັນຂອງລວມຢູ່ເດ້. ບໍ່ ຂອງລວມ ຂອງລວມ ແຕ່ວ່າ ຂອງລວມບ້ານນາຊ້ຳ. ເປັນຂອງອັນນາຊ້ຳ ນາຊ້ຳ ຂອງລວມບ້ານນາຊ້ຳ. ມີຄົນມາຖາງຢູ່ນີ້ນີ້ ແລ້ວເຂົາຢາກຂໍ ເຂົາບໍ່ໃຫ້ ນາຍບ້ານລາວບໍ່ໃຫ້ເດ້. ເຂົາເຈົ້າເວົ້າເປັນຂ້ອຍຟັງນະ ລາວມາຖາງເອົາຢູ່ນີ້ເດ້ ຖາງເອົາຢູ່ຫັ້ນເດ້ ເຮັດໄຮ່ເຂົ້າປີກາຍນີ້ເດ້. ແລ້ວເຂົາຍຶດມານະ. ແລ້ວຂໍເຂົາ ເຂົາບໍ່ໃຫ້ ເພາະວ່າ ແຖວເທິງຫັ້ນເຂົາຍຶດມານະ. ມັນເປັນອັນ ມັນເປັນເຂົາສະຫງວນໄວ້ໃຫ້ອັນຈັດສັນ ຫຼືວ່າໃຫ້ຄອບຄົວທີ່ອອກຄອບຄົວໃໝ່ ແບບນີ້ນະ. ນາຍບ້ານນາຊ້ຳເຂົາບໍ່ໃຫ້ ເຂົາໃຫ້ໄດ້ແຕ່ແຄມຕີນນີ້ ແຖວຈອມພູຫັ້ນເຂົາບໍ່ໃຫ້ ເຂົາບໍ່ໃຫ້ໄດ້ຖາງ ກະຖາງລ້າໆລະ ຖາງເຮັດໄດ້ແຕ່ປີດຽວ ເຂົາໃຫ້ຢຸດລະເດ້. ໂຕນີ້ເຂົາເຮັດແຕ່ກີ້ພຸ້ນມາແລ້ວ ເຂົາຂາຍໃຫ້ເຈົ້າຂອງນີ້. ໂຕແປນໆນີ້ບະ? ໂຕແປນໆນີ້ ແຕ່ວ່າ ມັນມາແຕ່ໃດ ແຕ່ໃດມາແລ້ວເນາະ. ຄົນໜ້າສຶກສາແຂວງ. ທີ່ບ່ອນລາວຫາກະເສຍນີ້ເນາະ. ບ່ອນຜາຊ້າງນີ້ເນາະ. ນີ້ ຂຸມຜີລາວຢູ່ພຸ້ນ. ຂຸມລາວຝັງຢູ່ພຸ້ນ ຝັງຢູ່ຫັ້ນລະ. ເທື່ອນີ້ລາວຊື້ມາ ແຕ່ວ່າຂອງບ້ານຍັງມີຢູ່ກໍ ຕັ້ງແຕ່ປາຄົກໂຕນີ້ໄປຫາຫັ້ນນະ ລາວບໍ່ແມ່ນຂອງລາວ. ຂ້ອຍກໍຍັງຊິຖາມ ລາວຂໍບ້ານ ລາວ ບ້ານອະນຸຍາດໃຫ້ລາວເຮັດຄອກງົວຊື່ໆເລີຍ ຂອງລາວຊື້ກັບໂຕນີ້ນີ້ ໂຕນີ້ເຂົາບໍ່ເຮັດກໍ. ແຕ່ ບ້ານເຂົາບໍ່ເຮັດເດ້. ເທິງເຂົາຊື້ແລ້ວຈຳເປັນໃຫ້ເຂົາ ແຕ່ເຂົາບໍ່ໃຫ້ຂະຫຍາຍກໍ. ບໍ່ໃຫ້ຂະຫຍາຍ ໃຫ້ໄດ້ແຕ່ສ່ຳນັ້ນ. ໄດ້ແຕ່ສ່ຳນັ້ນ. ແລ້ວປາຄົກນີ້ຈົ່ງໄວ້ໃຫ້ອັນນ່າ ບ້ານເຮົານີ້ຜູ້ໃດລົງເຮືອນເຂົາຊິຈັດໃຫ້ຢູ່ກໍ. ຂ້ອຍກໍຍັງອັນຖາມນາຍບ້ານຄຳ ວ່າຊິຖາມນາຍບ້ານຄຳມີຢູ່ ເຂົາເຈົ້າຊິປັນໃຫ້ຫຼາຍປານໃດ ເຂົາຊິປັນໃຫ້ຫຼາຍແລ້ວຂ້ອຍຊິອອກສຳມະໂນຄົວ. ຖາມແມ່ ຖາມບໍ່ຜິດເວີຍດອກ. ຄັນ 30 ຄູນ 50 ນີ້ເປັນຕາເອົາຢູ່ ຄັນອັນ 30 ຄູນ 20 ນີ້ມັນ ຫ້ອມໂພດ. ຕົວນີ້ນີ້ ປະມານ ອັນນັ້ນຄົງທີ່ລະເຂົາ ອັນນີ້ເຫຼືອໜ້ອຍໜຶ່ງ ຊິຖິ້ມກໍບໍ່ເປັນຕາຖິ້ມ ຈຳເປັນໄປຂໍນຳເຂົາ ເຂົາເອົາໃຫ້ຕົວນີ້. ຊື້ນຳເຂົາບໍ່? ບໍ່ຊື້ຈັກກັນ. ໂອ້ ເຂົາໃຫ້ ເອົາໃຫ້ຢູ່ເນາະ. ເຂົາໃຫ້ຢູ່ ກໍເລີຍໄດ້ມາຢູ່ນີ້. ລາວວ່າຊິຈະໄດ້ມາແທກກັບອ້າຍເມຍພວກນີ້ນີ້ ລາວວ່າຊິຕັດຊື້ນະ ດຽວເຂົາຈະປູກໃໝ່ ປູກໝ່ອງນີ້ຊະ. ແຕ່ແທກປັນກັນແລ້ວແຕ່. ເອີ ລາວບອກວ່າ ບໍ່ໄດ້ແທກ ແຕ່ວ່າ ເອົາຮອດພີ້ ລາວບອກວ່າແທກຕົວນີ້ໄປ ບັດນັ້ນເຮົາມີເງິນແລ້ວ ເອີ ອັນນ່າ ທີ່ດິນເຂົາ ລາວມາແທກຕົວນີ້ ເຂດແດນນັ້ນບ່ອນປູກໝາກໄມ້ຫັ້ນ. ເອີ ຕົກລົງກັນຮຽບຮ້ອຍ. ເອີ ແລ້ວມີແຕ່ລາວ ດິນຝັ່ງນັ້ນລະເປັນຂອງລາວເນາະ. ເປັນຂອງລາວ ລາວ ອ້າຍຜູ້ນີ້ນີ້ມັນຕົວຢູ່ລຸ່ມພີ້. ເອີ ອັນນີ້ມັນຢູ່ດິນນ້ອງພີ້. ເອີ ພໍຍາມນີ້ລາວກໍຊິຢູ່ລຸ່ມ ຫ້ອງນ້ຳລາວເປັນຢູ່ລຸ່ມ. ເອີ ຫ້ອງນ້ຳຍັງເປັນຢູ່ລຸ່ມ ຢູ່ດິນຂຶ້ນອັນນັ້ນເນາະ. ອັນ ອ້າຍ ອັນເຮືອນບ່ອນອັນພໍ່ນ້ອງປາຈົວນະ ຫຼັງໃດ? ທີ່ບ່ອນຢູ່ຕິດກັບໄຮ່ເຈົ້ານະ ເຮືອນລາວຢູ່ນີ້ນີ້ ຢູ່ຫຼັງໃດ? ເຮືອນຢູ່ທາງເທິງຫັ້ນເດ້ ສະໜາມລາວຢູ່ເທິງ. ມີຊ່ວງເດ້. ສະໜາມລາວຢູ່ເທິງອັນໄຮ່ເຈົ້ານະ ຢູ່ແຄມຜາຊ້າງແນມໄປກໍເຫັນເດ້ ລາວປູກເຂົ້າຫັ້ນນະ. ດຽວນີ້ນີ້ນະ. ເອີ ກໍແມ່ນບ່ອນເຂົ້າຫຼາຍໆຫັ້ນລະວ່າ. ແມ່ນແຫຼະ ເອີ ປັນຊົ່ວ ເຮືອນລາວຫຼັງໃດ? ແມ່ ຫຼັງພີ້ເນາະ. ອັນນີ້ເປັນນ້ອງ ນີ້ເປັນອ້າຍຊີ້ເດ້. ເອີ ແລ້ວດິນຫັ້ນເປັນດິນຂອງຜູ້ນ້ອງພີ້. ເອີ ດິນຂອງຜູ້ນ້ອງນີ້ ລາວ ເອີ ຜູ້ນີ້ ຂໍເຊົ່າຢູ່ ຜູ້ອ້າຍນີ້ມາຢູ່ຊື່ໆເນາະ. ທີ່ຈິງແລ້ວຂອງຜູ້ອ້າຍລາວຢູ່ລຸ່ມພຸ້ນ. ເອີ ດິນລາວເດ້. ເອີ ເຮືອນນ້ອງປັດ ຂ້ອຍກໍອອກຊື່ຍາກ ຂ້ອຍໄດ້ຈັກຕົວຈໍ ຈັກຕົວຍໍ ນີ້ນະ ຊື່ລູກສາວລາວນະ. ປັນຊົ່ວ ປັນຈາຍ ເວົ້າບໍ່ເປັນ. ປັນຊົ່ວປັນຈາຍ ອັນພໍ່ບັກອາຈືນະ. ເອີ ເມຍຊຸງ ເມຍໃນບ້ານເນາະ ຂອງໃນບ້ານ. ແຕ່ເຮືອນລາວຫຼັງນີ້ເນາະ. ຫຼັງນີ້. ເອີ ເຮືອນນ້ອງອັນປັດຊົ່ວຫຼັງນີ້ເດີພີ່ນ້ອງ ນ້ອງທີ່ວ່າຫຸງເຂົ້າໃຫ້ບ່າວເພີນກິນ ລາວຫຸງເຂົ້າໃຫ້ຂ້ອຍກິນເດ້ ມື້ນັ້ນຕົ້ມເຂົ້າໃຫ້ຂ້ອຍກິນ. ຂ້ອຍຕົ້ມບໍ່ເປັນ ລາວຕົ້ມໃຫ້ກິນມື້ນະ. ໂອ້ ຄັກແລ້ວ ວິວບັນຍາກາດອັນເຮືອນເຈົ້ານີ້. ໂອ້ ເບິ່ງໃສ່ກໍເຫັນ ຄັກແລ້ວນີ້ ແນມເຫັນນີ້ ຜູ້ໃດຢາກມາກາງເຕັນນອນເດີນນີ້ ນອນໄດ້ນີ້ ມາຕັດຫຍ້າແລ້ວກໍກາງເຕັນນອນ ຫຼືວ່າຊິນອນທັບຫຍ້າເລີຍກໍໄດ້ ເອົາອັນຜ້າບັດມາຄຸມຫຍ້າ ແລ້ວກໍປູ ແລ້ວກໍນອນໄດ້ເລີຍ ຕື່ນເຊົ້າມາກໍເຫັນທະເລໝອກ ຢູ່ຜາຊ້າງນີ້ ຄັກປານຫຍັງ. ນີ້ຢູ່ນອນນີ້ນີ້. ເອີ ມື້ໜຶ່ງກະລຸກມືດແລ້ວກະເຕັມຫັ້ນນະ ບ່ອນປາຍພຸ້ນນະ. ໂອ້ ນອນຢູ່ປາຍເສົາໄຟ ອັນເສົາສັນຍານພຸ້ນ. ເອີ ໂອ້ ຂ້ອຍບໍ່ເຄີຍເຫັນນົກແອ່ນຈັບຕົ້ນໄມ້ຈັກເທື່ອເດ້. ໂອ້ ຈັບແທ້. ຂ້ອຍຫາກະເຫັນນີ້ລະ ນົກແອ່ນຈັບຕົ້ນໄມ້ນີ້. ລຸ້ນນີ້ກໍຍັງລຸ້ນກາງ ລຸ້ນໃຫຍ່ໆກວ່ານີ້ ລຸ້ນນ້ອຍໆ ອັນຢູ່ຊຽງຂວາງເຂົາກິນເຫຼົ້າກິນອັນນັ້ນເຂົາ ໂຕໃຫຍ່ກວ່ານີ້ແຕ່ ນ້ອຍກວ່ານີ້. ເອີ ນ້ອຍກວ່ານີ້ ອັນນີ້ ໂຕຫັ້ນລະມັນໂຕຢູ່ໄຮ່ເຮົາພຸ້ນ ໂຕນ້ອຍໆ ສ່ຳປູດິນນີ້ຊື່. ແຕ່ໂຕນີ້ໂຕລຸ້ນກາງບໍ່? ໂຕນີ້ລຸ້ນກາງ. ເອົາ ນົກແອ່ນມັນຍັງມີ ມັນມີຫຼາຍລຸ້ນບໍ່? ສາມລຸ້ນ ສີ່ລຸ້ນນີ້. ເອີ ເຫັນຢູ່ນີ້ເດ້ ຂ້ອຍເອົາຊູມເອົາຢູ່ນີ້ເດ້. ແລ້ວຊິອະທິບາຍໃຫ້ຮູ້ເດີພີ່ນ້ອງ. ພີ່ນ້ອງຢາກຮູ້ອັນນ່າ ເຂດຜາຊ້າງເມືອງໄຊຍະບູລີເຮົານີ້ ຈະອະທິບາຍນິດໜຶ່ງ. ເຮົາກໍບໍ່ແມ່ນຄົນເດີມ ຄົນເຂດນີ້ດອກ ແຕ່ວ່າເຮົາກໍຢູ່ໄດ້ປະມານ 7-8 ປີ 10 ປາຍປີມານີ້. ກໍພໍຮູ້ຢູ່ເນາະ. ເອີ ພໍຮູ້ຢູ່ ເພາະວ່າໄດ້ທ່ຽວຢູ່ເລື້ອຍ. ລະຫວ່າງໂຕອັນໜ້າຜາຂາວໆແດງໆນີ້ນະ ມັນຈະເປັນບ່ອນທີ່ວ່າ ຂາວໆໂຕນີ້ນີ້ບໍ່? ເອີ ເອີ ໂຕຫັ້ນແຫຼະ. ຖ້າເຮົາຢູ່ນີ້ເບິ່ງມັນເປັນແຜ່ນ ຫຼືວ່າເປັນໜ້າຜາ ຊັນຫຼາຍ. ຊັນເນາະ ແນມໄປ. ແຕ່ວ່າເຮົາເຂົ້າໄປຮອດຕີນຜາຫັ້ນ ແລ້ວເຮົາກໍເບາະໝາກຫີນຂຶ້ນ ທ່ຽວນະ ມີໄມ້ຫັ້ນເດີພີ່ນ້ອງເດີ. ໄປໄດ້ເຕະ? ໄດ້ ໄປຮອດທ່ຽວນັ້ນ ແລ້ວໂຕຂາວໆ ສະເພາະໂຕຂາວໆ ແທ້ມັນມີເປັນວັກເປັນວັກ. ເອີ ເປັນຊັ້ນເປັນຊັ້ນ. ເອີ ເປັນຊັ້ນເປັນຊັ້ນ ຊັ້ນສອງຊັ້ນສາມ ໄປຮອດ 10 ປາຍຊັ້ນພຸ້ນ ແລ້ວລີງເດີ. ບ່ອນຈຸດໃຫຍ່ສຸດກວ່າໝູ່ ຊິຢູ່ທາງພຸ້ນກໍຢ່າ ຢູ່ທາງສົ້ນຕີນພູກໍຢ່າ ຢູ່ເປີ້ນນັ້ນກໍຢ່າ ບັດແລງມາ ມາຫາຊິມັນເຕົ້າໂຮມຢູ່ຫັ້ນ ນອນຢູ່ບ່ອນຂາວໆແດງໆຫັ້ນລະ. ອໍ ລີງບໍ່? ເອີ ລີງ ລີງ. ອໍ ຍັງມີຢູ່ບໍ່ດຽວນີ້ກະ? ໂອ້ຍ ໂຕກະສ່ຳເຮົາແຫຼະ ແຕ່ວ່າຕີນມືມັນບໍ່ຄືເຮົາເດີ. ເອີ ມັນໃຜຊິໄປເອົາໄດ້ຫັ້ນນະ ລົມບໍ່ດີແລ້ວເຮົາ ບໍ່ໄດ້ສັງເກດ ກໍມັນຮ້ອງໄປ ລອງລົງມາ ລົງມາແລ້ວເຮົາໄປມອຍເບິ່ງ ແລ້ວມັນໄປແລ້ວຖືກກິນເຮົາ ແລ້ວກໍໜີໄປເທິງຫັ້ນ ແລ້ວບໍ່ຢ້ານໃຜເລີຍ ນັ່ງເສີຍ. ມັນໜີໄປເທິງແລ້ວເຮົາໜີ ແລ້ວມັນກໍລົງມາຄືເກົ່າ. ເຮົາໜີມາກໍລົງມາ. ອໍ ຢູ່ບ່ອນຂາວໆນີ້ມັນມັກມາຢູ່ແຕ່ລີງ. ໂອ້ ຢູ່ບ່ອນຈຸດໃຫຍ່ສຸດຢູ່ຜາຊ້າງ ເມືອງໄຊຍະເຮົານີ້. ໂອ້ ເຮົາແນມເບິ່ງນີ້ຄືຊັນເນາະ. ບໍ່ ໄປ ເອີ ຢູ່ພີ້ເບິ່ງຄືວ່າຊັນ ຄືຊັນ. ຫຼືວ່າເປັນຜ້າເຈີຊິນີ້ ແຕ່ໄປຮອດແລ້ວມັນເປັນວັດ ເປັນວັດ ເປັນຂັ້ນໄດ. ເຈົ້າກໍເຄີຍໄປບໍ່? ໄປວ່າ. ໂອ້ ເຄີຍໄປໄຕ່ຢູ່ເນາະ. ຊິໄປຮອດບ່ອນເຂົາເຂົ້າ ແຕ່ໄປບໍ່ຮອດ ແຕ່ວ່າສົ້ນໄມ້ອັນຢູ່ຂ້າງນີ້ນະ ໄປແລ້ວເດ້. ບ່ອນປ່າໄມ້ນີ້ ນຳກ້ອງຂ້ອຍນີ້ແມ່ນບ່ອນນີ້ນີ້ບໍ່? ບ່ອນຫັ້ນແຫຼະ. ແຖວນີ້ນີ້ ໂຕນີ້ນີ້ມັນຈະມີອັນນະ ເສັ້ນທາງຂຶ້ນຈາກໄຮ່ເຮົານີ້ໄປນະ. ເຂົ້າໂຕນີ້ແຫຼະ ຂຶ້ນຈາກນີ້ໄປແມ່ນບໍ່? ຂຶ້ນຈາກນີ້ໄປ ຂຶ້ນມານີ້ ຮອດນີ້ແຫຼະ ແລ້ວມັນມີວົວໂຕ ໂອ້ ດຳໆນີ້ເດີ ມັນຫີນມັນກິ້ງມາຕາມນີ້ ແລ້ວກໍຄ່ຳນີ້ໂລະ ມາຈອບຍິງລິງຢູ່ນີ້. ເປັນຫ້ອງຂຶ້ນ ແລ້ວໄປຮອດທາງພີ້ກໍຕັດ ເຮົາເບິ່ງຢູ່ນີ້ກໍເປັນອັນນີ້ ແຕ່ໄປຮອດພຸ້ນກໍຊິສ່ຳນີ້ກັບພຸ້ນກໍ ຫຼາຍບໍ່? ຫຼາຍໂຕຢູ່ບໍ່ລິງຢູ່ນີ້? ລວມໝົດນີ້ ຕາມເຮົາຮູ້ນີ້ມີສາມໝູ່ ມີສາມກຸ່ມ. ສາມກຸ່ມ ກຸ່ມນ້ອຍສຸດລະແມ່ນສ່ຳແມວ. ສ່ຳແມວຫັ້ນ ແຕ່ວ່າລຸ້ນນັ້ນແທ້ບໍ່ໃຫຍ່ ມີເຈັດແປດໂຕ. ລິງມັນມີຫຼາຍສາຍພັນເນາະ. ຫຼາຍສາຍພັນ ແລ້ວໝູ່ກາງຫັ້ນມີປະມານ 20 ປາຍໂຕ. ໂອ້ ຫຼາຍແລ້ວຊັ້ນ 20 ປາຍໂຕ. ບໍ່ມີໂຕໃຫຍ່ ໂຕສ່ຳໝາລົງມາ. ໂຕສ່ຳໝາ. ແລ້ວໝູ່ໃຫຍ່ກວ່າໝູ່ປະມານ 30 ປາຍໂຕນີ້ ຮູ້ດີໆ ເຫັນດີໆ ຢູ່ໜ້າຜາກເຂົາ ເປັນນັບເບິ່ງດີ ໂຕສ່ຳເຮົານີ້ສີ່ໂຕ. ໂອ້ ໂຕສ່ຳໝານີ້ປະມານເກືອບຮອດ 20 ໂຕ. ຄັນຄົນບໍ່ ໂຕນ້ອຍໆສ່ຳນີ້ຫັ້ນລະບໍ່ລຳເຫັນກໍໝູ່ນັ້ນນະ ເຫັນແຕ່ໂຕໃຫຍ່ທັງມວນ. ຂ້ອຍເຄີຍຂຶ້ນໄປເທື່ອໜຶ່ງ ຂ້ອຍອັນເຫັນອັນບ່ອນອັນເມ່ນຢູ່ຫັ້ນນະ ບ່ອນຮູເມ່ນຮູຫຍັງນະ ຫຼາຍເດ້ເມ່ນ ເມ່ນກັບອັນ ລຶ້ງໝູ ກັບຫອນເນາະ ຫຼາຍເນາະ. ແຕ່ວ່າຄັນເຂົາເຈົ້າຈັດເປັນແຫຼ່ງທ່ອງທ່ຽວນີ້ ເຮັດອັນຂັ້ນໄດຂຶ້ນໄປ ແລ້ວກໍເຮັດອັນໄວ້ໄປໂຫນສະລິງບໍ່ ຫຼືວ່າເຮັດເປັນຈຸດຊົມວິວ ກາງເຕັນ ແບບເຮັດບ່ອນນັ່ງຫຼິ້ນຫັ້ນນະ ຢູ່ຈອມພູນີ້ນະ ຄືຊິຄັກວ່າ ຂ້ອຍວ່າ. ຢູ່ແຖວຕີນພູນີ້ ຕີນຜາຊ້າງນີ້ນະ ໂຕຫອນກໍຍັງມີຢູ່. ມັນລົງມາກິນມັນຕົ້ນພໍ່ເຖົ້ານັ້ນຢູ່. ເມ່ນ ໂຕຫອນ ໂຕນັ້ນນະ ໂຕເມ່ນແຕ່ ໂຕນັ້ນເມ່ນ ໂຕນັ້ນນະ. ແລ້ວລິງກໍມີ ລົງສູ່ມື້ ແຕ່ເຮົາວ່າຢູ່ໝໍ້ຫັ້ນ ເຮົາກໍເບິ່ງລະ ເຮົາກໍບໍ່ໄດ້ຍິງ. ບໍ່ໄດ້ໄປເອົາມັນ ບໍ່ໄດ້ຍິງ ບໍ່ກວນມັນເນາະ. ບໍ່ກວນມັນ ມັນຢາກ ທ່ຽວຕີນຜາຫັ້ນລະ ມັນມີໝາກຕົງໂຄກ ມີໝາກອີ່ຫຍັງກໍເຂົາເອີ້ນນະ ມັນມີຫຼາຍໆຊະນິດ. ຊ່ວງນີ້ສຸກ ມັນກິນໝາກອັນນັ້ນນະເນາະ ມັນຢູ່ນຳໝາກອັນນັ້ນ. ກິນໝາກອັນນັ້ນ. ອໍ ໂຕກະສ່ຳເຮົານີ້ແຫຼະ ແຕ່ມັນຕີນມືມັນບໍ່ຄືເຮົາຊີ້ນະ. ຕີນມືບໍ່ຄື ສີ່ໂຕ ໄປນັບເບິ່ງດີໆ ສີ່ໂຕ ໂຕໜຶ່ງຢາກເປັນສີດຳນິດໜຶ່ງ ແລ້ວສາມໂຕຫັ້ນ ໂຕໜຶ່ງຢາກເປັນສີອັນນ່າ ແດງເຫຼືອງ ໂຕນັ້ນບໍ່ເປັນຫຍັງ ບໍ່ມີຫຍັງ. ຈັກຊິສາຍພັນໃດເນາະ ບໍ່ຮູ້ເລີຍເນາະ. ບໍ່ຮູ້ ແລ້ວມີໂຕໜຶ່ງ ມີກ້ອງຖ່າຍຫຍັງວ່າໃຄ ມີໂຕໜຶ່ງຄືໂຕຟານ ເຫຼືອງຄືໂຕຟານ ແຕ່ວ່າກົ້ນທີ່ເຂົ້າຊີ້ນີ້ ໂອ້ ສີນະ ແບບນີ້ແຫຼະ ຕັ້ງແຕ່ກົ້ນນັ້ນ ກົ້ນຂາວແຕ່ ກົ້ນຂາວແລ້ວນະ ແປ້ນກົ້ນຂາວ. ຊ້ຳ ໂອ້ ສີນີ້ ຈັກວ່າຊິເປັນ ແທ້ໆ ຈັກວ່າຊິເປັນລິງທີ່ອັນມັນໃກ້ສູນພັນກໍບໍ່ຈັກ ມາຢູ່ນີ້ກໍບໍ່ຈັກຊັ້ນນີ້. ສີ່ໂຕຫັ້ນບໍ່ມີໃຜເອົາໄດ້ ມັນໂຕນ້ອຍລົງມາມັນກໍບໍ່ມາ ມັນຫາລັກ ມັນຢູ່ເທິງຫັ້ນເບິ່ງ. ກໍລະນີຄັນວ່າບໍ່ມີມັນຫຍັງໂດ່ງດັງ ບໍ່ມີກິນອີ່ຫຍັງຈະມາ. ສ່ວນຫຼາຍລະຄົນ ມັນລະວັງເນາະ. ສ່ວນຫຼາຍຄົນກໍໄປຫາກິນຫາຢູ່ແດ່ ໃຫ້ຈູເດັກນ້ອຍບໍ່ຮູ້ຫຍັງລົງມາ ບາດໜຶ່ງເຂົາກໍຍິງຈູນ້ອຍຫັ້ນ ມັນກໍໂປະກໍຂຶ້ນ. ແລ້ວບາດໜຶ່ງເຂົາກໍຕື່ນຫັ້ນກໍ ຄັນຈັດເຮັດເປັນແຫຼ່ງທ່ອງທ່ຽວ ແລ້ວກໍອະນຸລັກສັດປ່ານີ້ຄັກເດ້. ໂອ້ ດີ. ພວກຫອນພວກເມ່ນນີ້ຫຼາຍຂະໜາດເລີຍ ຂ້ອຍຂຶ້ນໄປເບິ່ງແລ້ວ ແຕ່ວ່າມັນຢາກໝົດນຳອັນຄົນເຂົາເຈົ້າເອົາມາກິນ ເຂົາເຈົ້າຫາກິນ ເສຍດາຍຢູ່ເວີຍ. ຫອມໂຕທີ່ປັນຍາຍຸງນະ ໂຕຫັ້ນ ຫອມນີ້ນີ້ບໍ່? ຫອມນ້ອຍນີ້ນະ. ກໍແມ່ນບ່ອນໜຶ່ງທີ່ວ່າເຍືອງ ເຍືອງມັກກິນຫຍ້າຢູ່ຫັ້ນ. ເຍືອງ ມັນມີສອງຫ້ອງໃນນັ້ນເນາະ ແລ້ວນຳຮັບມາຫີນເປັນເຄິ່ງກາງລະ 200 ນະ. ອັນນັ້ນລະຄົນໄປບໍ່ຢາກໄດ້ ມັນເປັນພັກເປັນພັກ ອັນນີ້ບ່ອນລະຢູ່ນະ ເຍືອງກໍເລີຍຢູ່ເນາະ. ຄົນໄປບໍ່ຢາກໄດ້ເນາະ. ແລ້ວບ່ອນກວ້າງພີ້ລະແມ່ນບ່ອນອັນນ່າ ເມ່ນ ບ່ອນກວ້າງນີ້ເມ່ນເນາະ ບ່ອນປ່າຂຽວໂຕນີ້ນີ້. ເມ່ນ ແລ້ວກໍໝູທອກ ໝູປ່າຫັ້ນ ແລ້ວກໍລຶ້ງໝູຟານ. ໝູຟານ. ເຍືອງແທ້ມັນບໍ່ຢູ່ບ່ອນດິນຫັ້ນ ເຍືອງມັນຢູ່ນຳຜາພີ້. ເຮົາແນມເບິ່ງນີ້ມັນຄືນ້ອຍເດ້ ບັດໄປຍ່າງນີ້ ໂອ້ ຈັກຊົ່ວໂມງກໍຍັງບໍ່ວິດບໍ່ຮອດ. ຄືຂ້ອຍຂຶ້ນໄປອັນຢູ່ບ່ອນນີ້ນີ້ ຂ້ອຍຂຶ້ນໄປນີ້ໃຊ້ເວລາ 3-4 ຊົ່ວໂມງຂຶ້ນມາຮອດນີ້ ແລ້ວກໍຍ່າງ ພາກັນຍ່າງມາຮອດແຖວນີ້ແຫຼະ. ເທົ່າທີ່ຂ້ອຍອັນເບິ່ງນະ ສັງເກດເບິ່ງ ບໍ່ໄຫວວ່າຊິມາຫາບ່ອນແປນນີ້ ມາບໍ່ຮອດ ແລ້ວກໍເລີຍຊິຍ່າງຂຶ້ນພູ ແລ້ວໄດ້ມານອນຢູ່ແຖວນີ້ແຫຼະ. ຈົນກະທັ່ງຕື່ນມາ ໄດ້ຂ້ອຍຈັ່ງໄດ້ຍ່າງຂຶ້ນມາພີ້ ມາພີ້ ແລ້ວຈັ່ງໄດ້ມານີ້. ໂຕເສັ້ນທາງມັນຜ່ານນີ້ໄປຫາກິວພີ້ ເຈົ້າຕັດມານີ້ເທດ ໂຕນີ້ຫ້ອມໂຕນີ້ ແຕ່ມີແຕ່ໝາກຫີນມາລືຄະ ໄປບໍ່ໄດ້ເລີຍ. ແມ່ນໆ ໄປບໍ່ໄດ້. ເຮົາເບິ່ງນີ້ຄື ເປັນໝາກຫີນຢູ່ໃນປ່ານະ. ເຮົາເບິ່ງໃນກ້ອງນີ້ຄືປ່ານ້ອຍ ພໍໄປຢູ່ສຳຜັດຈິງໆແລ້ວປ່າບໍ່ໄດ້ນ້ອຍເດ້ ປ່າໃຫຍ່ເດ້. ເຂົາເອີ້ນຜາຊ້າງເດີ. ອັນນີ້ທາງ ປ່າບັກໃຫຍ່ໆ ທາງນີ້ທາງໂກນຊ້າງນີ້ນະ. ທາງໂກນຫົວລາວຢູ່ພຸ້ນເນາະ. ເອີ ຫົວລາວມັນໂຕໂພດເດີ. ເປັນຊົງຄືຫົວເລີຍ. ຊົງຈົກປອກລາວງວງແລ້ວມັນ ເອີ ເປັນຄືຫົວຊ້າງເລີຍນີ້ເດ້. ເຂົາເອີ້ນຜາຊ້າງ ຜາຊ້າງນະໂຕນັ້ນ. ໂຕນີ້ລະພູສະນາວໂຕນີ້ເນາະ. ພູ ຄັນຊິເວົ້າໃຫ້ມັນຈະແຈ້ງແທ້ ແຕ່ກີ້ເສັ້ນທາງຂຶ້ນ ແລ້ວເຂົາເອົາເສື້ອກັນເນົ່າຜູ້ໜຶ່ງໄປຫ້ອຍຢູ່ຫັ້ນ ແລ້ວເນົ່າຢູ່ຫັ້ນ ເຂົາເອີ້ນພູເສື້ອເນົ່າ. ອໍ ພູເສື້ອໜາວ. ພູເສື້ອກັນເນົ່າ. ໂອ້ ທີ່ຈິງແລ້ວພູເສື້ອໜາວເນາະ. ແລ້ວຂ້ອຍລະເຂົ້າໃຈແຕ່ວ່າພູສະນາວ ບໍ່ແມ່ນເນາະ. ແມ່ນ. ທີ່ຈິງແລ້ວພູເສື້ອໜາວ. ພູເສື້ອໜາວ ເນົ່າ. ສະໄໝແຕ່ກີ້ແຕ່ກ່ອນລະມັນໜາວ ແລ້ວເຂົາລະເອົາເສື້ອໄປຕາກ ເສື້ອກັນໜາວໄປຕາກຢູ່ເທິງຫັ້ນ. ເສື້ອກັນເນົ່າໄປຫັ້ນ ແລ້ວຈົນມັນເກົ່າແລ້ວຈະແກ່ບໍ່ຮູ້ ແລ້ວໄປຫ້ອຍໄວ້ ຫ້ອຍຊະຫັ້ນ ແລ້ວມັນເນົ່າປະຖິ້ມຫັ້ນ ແລ້ວ ຖິ້ມໄປເລີຍ ຄົນ ພູເສື້ອເນົ່າ ຄົນໄປເຫັນ ເອີ ເລີຍເອີ້ນພູເສື້ອໜາວ. ຄົນນີ້ແລ້ວມັນມີຂຽງອັນໜຶ່ງ ແລ້ວເຂົາຕັ້ງຢູ່ຫັ້ນ ແລ້ວເຂົາຈະເອີ້ນວ່າຜາຕ່າງ ອັນນັ້ນມັນຂຽງ ມັນຊິປາດຊ້າງໂຕນີ້. ຂ້ອຍ ຕັ້ງຊະຫັ້ນ ວາງແຜນໄວ້ວ່າຂ້ອຍຊິຊື້ມ້າມາລ້ຽງ. ໂອ້ ຊື້ໄດ້ບໍ່ລະ? ເຮົາຊື້ລົດຊື້ໄດ້ ແຕ່ມ້ານີ້ຊິຢ້ານຊິບໍ່ຄຸ້ມຄ່າ. ຂ້ອຍຊິຊື້ມ້າມາລ້ຽງ ແລ້ວເວລາຍາມຝົນຍາມຫຍັງ ຄືຂ້ອຍຢາກໄປຫຼິ້ນຢູ່ນີ້ບໍ່ ຫຼືວ່າໄປປຸກຕູບຫຼິ້ນນີ້ ຂີ່ມ້າໄປມັນບໍ່ເມື່ອຍ. ແມ່ນ. ຂ້ອຍເວົ້າຫັ້ນນະ ຂ້ອຍວາງແຜນໄວ້ຫັ້ນນະ. ບໍ່ລົມບໍ່ເປັນແລ້ວຂີ່ມ້າໄປ. ແມ່ນ ຂ້ອຍວາງແຜນໄວ້ ຂ້ອຍວ່າຊິຊື້ມ້າຈັກຄູ່ໜຶ່ງ ຜູ້ໜຶ່ງແມ່ໜຶ່ງນີ້ນະ ມາລ້ຽງນີ້. ລ້ຽງໂຕດຽວກໍພັດບໍ່ໄດ້ ມັນຕ້ອງລ້ຽງເປັນຄູ່ ແມ່ໂຕໜຶ່ງ ຜູ້ໂຕໜຶ່ງ. ເອີ ແລ້ວໄດ້ລູກໄດ້ຫຍັງມັນກໍ 4-5 ປີ ປີລະລູກກໍ ຫັ້ນແຫຼະ ຂ້ອຍວ່າຂ້ອຍຢາກມີຄວາມຄິດຢາກລ້ຽງມ້າຢູ່ນີ້ ກໍແພງເຕີບໄດ໋ ມ້າບໍ່ຖືກໄດ໋. ໂອ້ ຍັງວ່າ ຊື້ລົດ 400-500 ລ້ານໄດ້ກໍແຄ່ອັນ ຈະໄປຊື້ອັນມ້າຕ່າງຫັ້ນ ໂຕບໍ່ສົມຄ່ານະ ຢ້ານເຮົາບໍ່ກ້າຊື້. ຂ້ອຍຢາກໄດ້ມ້າມາລ້ຽງວ່າ ເພາະວ່າບ້ານເຮົານີ້ເຂົາເຈົ້າກໍເຄີຍລ້ຽງ ມັນກໍລ້ຽງໄດ້ເນາະ ຫຍ້າກໍຫຼາຍເນາະ. ມ້າບໍ່ມີພະຍາດຄືງົວຄວາຍ. ເອີ ລ້ຽງໄດ້ຢູ່ເນາະ ເພາະວ່າຫຍ້າມັນກໍຫຼາຍຢູ່. ສົມມຸດວ່າຂ້ອຍຊິໄປຫຼິ້ນໃຫ້ເຈົ້ານີ້ກໍຜູກໄວ້ ແລ້ວກໍໄປກ່ຽວຫຍ້າມາໃຫ້ມັນກິນກໍໄດ້. ເປັນຫຍັງ ບໍ່ ເຮົາ ເວລາເຮົາຢາກມາ ເຮົາກໍຂີ່ມ້າເນາະ. ດີໄດ໋ ຂ້ອຍວ່າ ມີມ້ານີ້ດີໄດ໋. ຫຍ້າໂຕນີ້ນະ ເຈົ້າເອົາງົວມາມັດໃຫ້ກິນໄໝ? ກິນພີ້ກິນພຸ້ນ ຢູ່ມາຍາກ ເຂົາເຈົ້າບໍ່ເອົານ້ຳເກືອຫົດໃສ່ນຳ ມັນບໍ່ກິນ. ຄືວ່າມ້າມາແມ່ ລ້ຽງເລີຍ ໂອ້ຍ ມ້າແຫຼະກິນຫຍ້າບໍ່ມີຈ່ອຍ. ຫັ້ນແຫຼະ ຂ້ອຍວ່າຂ້ອຍຢາກລ້ຽງມ້າຊັ້ນດອກວ່າ ມັນອັນ ຄັນວ່າມັນທຸກມັນຍາກ ເວລາຍ່າງໄປໄຮ່ໄປສວນມັນເມື່ອຍ. ມ້າມັນຖ້າມີສາຍ ຄືສາຍແອວນະ ມັດແອວ. ແມ່ນໆ ມັດແອວມັນ ມັດອັນ ເອີ ມັດອັນ ຫາງ ມັດ ເຂົາເອີ້ນອານມັນ ອານມ້າ. ເອີ ອານມັນ. ແລ້ວກໍມີອັນເມົາອັນຊຸບໃສ່ຫົວມັນ ແລ້ວກໍດຶງເຊືອກມາຫາເຮົາ ມັນບໍ່ ໄປທາງໃດເຈົ້າກໍດຶງທາງນັ້ນ. ແມ່ນ. ແລ້ວມັນມີໝາກກິລິງນ້ອຍໆ ແລ້ວກໍມີບ່ອນຢຽບນຳ. ເວລາມັນອັນຂີ້ດື້ ຫຼືເວລາມັນຢາກແລ່ນໄວ ເຮົາບໍ່ຢາກໃຫ້ມັນຢູ່ ເຮົາກໍດຶງຫົວມັນມາຫາເຮົາ ແລ້ວມັນກໍຢຸດ. ມ້າມັນສອນງ່າຍຢູ່ ແນວມັນເດ້. ແຕ່ວ່າງົວຄວາຍນີ້ມັນບໍ່ໄດ້ ງົວຄວາຍເວລາເຮົາດຶງແລ້ວມີແຕ່ເຮົາເລີຍຊິໄລ່ໄປຫາມັນ. ງົວຄວາຍ ເຮົາບໍ່ມີອານນັ່ງ ໃຫ້ເພິ່ນ ເຮົາເອົາອັນນັ້ນໃຫ້ຕ່າງໝາ ໝາບໍ່ຄອນບາດ. ໝານີ້ຮູ້ແທ້ຮູ້ວ່າເລີຍ. ໝາມັນແນວມັນເນາະ. ໃຫ້ເຮົາຢູ່ພຸ້ນຊຸມື້ເນາະ ເຮົາກໍໄປເຮັດຢູ່ຫັ້ນໄດ້ 2-3 ປີ ຫຼືວ່າເອົາໄປມັນສອງສາມເທື່ອແລ້ວ ມາຮອດທີ່ຈະເອົາເຄື່ອງໃຫ້ຕ່າງມັນໄລ່ມັນໜີມັນໄປແລ້ວ ບໍ່ ມາເອງເລີຍ ຮອດເຮືອນເສີຍເລີຍເນາະ ໂດຍທີ່ແບບບໍ່ຕ້ອງອັນ ໄປຫົດໄຮ່ ມັນເອົາສາລີເອົາເຂົ້າໃຫ້ມັນພໍໆ ແລ້ວຍົກໃສ່ແອວ ມັນມາຕ່າງມາ ເຮົາເອົາເຊືອກຖີບໃສ່ຫຼັງ ເຮົາຕີໄປ. ມັນຮູ້ຄວາມແລ້ວເນາະ. ມາເລີຍ ມາຮອດເຮືອນ. ຂ້ອຍຫັ້ນຢ້ານແຕ່ຢ່າງດຽວ ຢ້ານແຕ່ມັນແວ່ກິນໝາກເດືອຍໝາກສາລີເຂົານຳທາງຫັ້ນແຫຼະ. ແຕ່ອັນນັ້ນ ຍາມຝົນນະ. ແລ້ວມາ ຄັນມາຮອດເຮືອນບໍ່ມີໃຜຢູ່ ມັນກໍບໍ່ໄດ້ຫຍ້າດອກ ມາຫັ້ນນອນເອງ. ເອີ ແບ່ງງ່າຍພີ້ ເຄື່ອງກໍຕົກປະຫັ້ນ ກໍໄປກິນຫຍ້າເສີຍ. ຮູ້ຄວາມຢູ່ມ້ານະ. ໂອ້ ໝໍກະລົງລໍ້ເປັນບ່າວແລ້ວ ກະລົງລໍ້ ກະລົງລໍ້ ກະລົງແມ່. ເຈົ້າບໍ່ໄດ້ໄປໄຮ່ບໍ່ ກະລົງລໍ້? ບໍ່. ບໍ່ໄດ້ຮຽນບໍ່ປີນີ້? ອອກລະ ອອກຫ້ອງ ປໍ ຫຍັງ? ຮະ? ເອົາ ຫັນໜ້າມາພີ້ແມ່ ຖາມນີ້ນະ ຢູ່ຫ້ອງ ປໍ ຫຍັງ? ຮະ ເຈົ້າຮຽນຮອດຫ້ອງ ປໍ ໃດ? ແລ້ວຖາມກໍບໍ່ຕອບ ມີແຕ່ງຶກຫົວຢ່າງດຽວບາດນີ້. ໂອ້ ມັນເປັນບ່າວແລ້ວເດ້ນີ້ ເຜີແປັບດຽວ ໃຫຍ່ລະ. ບໍ່ໄດ້ໄປຫຼິ້ນນຳຜູ້ສາວຫ້ວຍແກ້ງບໍ່? ຮະ ບໍ່ໄປ. ລົມສາວບ້ານໃດດຽວນີ້ນີ້? ບໍ່ ກະລົງລໍ້ ມີຜູ້ສາວແລ້ວບໍ່? ຂົ້າໃຈຢູ່ບໍ່ໄດ້ ມີແຕ່ງຶກຫົວຢ່າງດຽວ. ເບິ່ງໜ້າເບິ່ງຕາດິແມ່ ໂອ້ ນີ້ມັນໃຫຍ່ມາມັນກໍຫຼໍ່ຢູ່ເດ້ ໜ້າຕາດີຢູ່ເດ້ນີ້. ອາຍຕາຍ ຈັກຊິອາຍມັນຈັກເນາະ ເຫັນກັນຕັ້ງແຕ່ນ້ອຍ. ໂອ້ ເຫັນມັນຕັ້ງແຕ່ນ້ອຍ ມາຮອບນີ້ໃຫຍ່ເປັນບ່າວລະ. ໂອ້ ແລ້ວໂຮງຮຽນກໍບໍ່ໄດ້ເຂົ້າ ມື້ໃດໄປໄຮ່? ອີກຈັກມື້ຈັ່ງຊິໄປໄຮ່? ບໍ່ຮູ້. ໂອ້ ກະລົງລໍ ເອົາຫຼັງຄາໄປໃສ່ອັນຫ້ອງນ້ຳເຈົ້ານີ້. ແລ້ວເມື່ອລະບໍ່ໄຮ່ວຽກ ແລ້ວເມື່ອລະ? ຮະ? ນັ້ນແຫຼະ ອ້າຍບອກໃຫ້ຮຽນໜັງສືບໍ່ຮຽນ ເວົ້າພາສາລາວບໍ່ເຂົ້າໃຈຊ້ຳນີ້ ໄດ້ແຕ່ງຶກຫົວ ໄດ້ແຕ່ງຶກຫົວ ຈັກເວົ້າໄປສັງບໍ່ຮູ້ເລີຍ. ສີມາບໍ່ ວ່າງຶກຫົວ ເອີ ບໍ່ເປັນໄດ໋ ແບບນີ້. ໂອ້ ບັນຍາກາດຍາມແລງເດີພີ່ນ້ອງ ບ້ານແມ່ນ້ອງນາຍກິ່ງ. ເອີ ເອົາລົງເລີຍ ເອົາລົງໝົດເລີຍ ຫອມແລ້ວເດ້ ຫອມເສສວນ. ຟາກພູຟາກນັ້ນໄປເປັນ ເບິ່ງອັນນ່າ ລໍເບິ່ງມື້ອື່ນເບິ່ງ ໄປກ່ອນແລ້ວກໍໂທຫາກັນແລ້ວກໍ ມື້ເຈົ້າຊິໄປໄຮ່ແຕ່ ນຳມາ ນຳມາ ພໍດີສາລີສຸກ ສາລີແກ່ແລ້ວ ສາລີເລີ່ມແກ່ແລ້ວເນາະ. ຊິໄປກິນຕົ້ມໝາກສາລີອີກກ່ອນຊັ້ນນະ. ໄປເທື່ອທຳອິດນັ້ນຕິດໃຈໄປຂໍກິນໝາກສາລີນ້ອງອັນປາຈົວ ນ້ອງ ຍັງບໍ່ຫຼາຍ. ເອີ ແລ້ວກໍໂຕຍັງບໍ່ສຸກກໍມີ ເຂົາເຈົ້າປູກຫຼາຍລຸ້ນເດ້. ອັນເດ ເຮືອນລາວຫຼັງນັ້ນ. ເອົ້າ ໂລກິ່ງໄປໃສລະ? ຄືວ່າເຫັນໂລກິ່ງມາ ເຂົ້າຫ້ອງນ້ຳ. ເອົາ ຫ້ອງນ້ຳເຈົ້າຄືບໍ່ມີຫຼັງຄາ? ເອົາພັນເອົາປຸກເອົາລົມພັດເອົາປິວເລີຍ ແຕ່ ປີກໝົດ. ໂອ້ ເອົາ ແຕ່ເກົ່າບໍ່ໄດ້ມຸງຫຼັງຄາແຕ່? ມຸງວ່າເອົາອັນນ່າ ຜ້າບັດຂອງຫວຽດນາມ ອັນເພິ່ນລະ 4 ແມັດນະ ມຸງ. ອໍ ມາມຸງ ບໍ່ໄດ້ມີອັນ ເອົາ ມຸງໄດ້ປີໜຶ່ງແລ້ວມັນຂົວໂລ. ຂ້ອຍກໍລືມສັງເກດ ຄືວ່າເຈົ້າມຸງສັງກະສີ ບໍ່ແມ່ນເນາະ? ບໍ່ແມ່ນ ມຸງອັນນ່າ ຜ້າບັດ. ເອີ ມຸງຜ້າບັດ ຜ້າບັດອັນນັ້ນແລ້ວ ມັນເປື່ອຍເນາະ ຄືໂຄດຫຼາຍເນາະ. ຊື້ມາໃໝ່ໆ ພໍດີໄດ້ປີໜຶ່ງແລ້ວເປື່ອຍ ເປື່ອຍແລ້ວ. ເອີ ປີແລ້ວມານີ້ນະ ປີມາອັນລົມ ລົມແຮງ ລົມແຮງ ພັດປິວໄປໝົດເລີຍ. ຖ້າສະວ່າບໍ່ມີເງິນໄປຊື້ສັງກະສີມາໃສ່ ປະມານຫົກແຜ່ນ ປະມານຫົກແຜ່ນກໍໄດ້ແລ້ວເນາະ. ໄມ້ຊິພວກກ່ອນຕິ ໄດ້ສັງກະສີ ຊິແມ່ນມັນເກີດມັນງານນັ້ນລະ ໄດ້ມາກ່ອນ. ອົດເອົາເດີ ຢ່າຟ້າວເປື່ອຍໄດ້ ໄມ້ກໍໄດ້ ຂາຍໝາກເດືອຍໄດ້ຊະກ່ອນ ຊິມາຊື້ສັງກະສີໃສ່ໃຫ້. ນີ້ເສສວນນີ້ ເປັນຕາແຊບເນາະ ເປັນຕາແຊບ. ໃສ່ ຂ້ອຍຂໍຊີມແດ່ ຢ້ານມັນບໍ່ພໍດີນະ. ໂອ້ ຂ້ອຍລືມຊື້ອັນແຈ່ວມາ ແຈ່ວເຂົາໄດ້ເອົາໃສ່ໃຫ້ຢູ່ບໍ່? ນ້ຳຈິ້ມນັ້ນ ບໍ່ມີ. ໂອ້ ບໍ່ມີ ລືມ. ແຈ່ວທຳມະຊາດມີ. ໄດ້ລະ ໄດ້ລະ ຕັກໄດ້ເລີຍ. ມັນບໍ່ໄດ້ ມັນບໍ່ເຂົ້າກັນ ມັນຕ້ອງເປັນແຈ່ວຫວານ ແຈ່ວອັນເສດອັນນັ້ນໂລດ. ໂອ້ຍ ລືມ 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 ແຈ່ວສຸກີ້. ອັນນັ້ນມັນຄືວ່າເປັນເດັກກຳພ້າໄດ້ກໍ. ອ້າວ ກິນ ກິນ ເປັນຈັ່ງໃດ? ກາລູລົວຕູຕົວເຮີ ປູກາ ຕູຕົວ ກາ ປູກາ ປູກາ ກາເກີ. ໂອ້ ອາຍ ເປັນໃດ ແຊບຢູ່ບໍ່? ແຈ່ວບໍ່ມີ. ໂອ້ຍ ລືມເອົາແຈ່ວມາ. ເປັນໃດກະລຸງຫຼໍ່ ແຊບຢູ່ບໍ່? ມີແຕ່ງຶກຫົວຢ່າງດຽວ. ອາຍນີ້ເປັນບ່າວແລ້ວເດ້ ໂລກິ່ງກໍເປັນບ່າວລະ. ຜູ້ບ່າວຂີ້ອາຍລີ້ກິນນີ້ເບິ່ງ ມາຊິແບ່ງໃຫ້. ຍ ຕາຍລະ ພິລຶກວ່າອາຍ. ໄປຫຼິ້ນຜູ້ສາວໄດ້ເສຍ ໄດ້ຊິກ້າສູ້ໜ້າອັນພໍ່ແມ່ເຂົາ. ສາວນ້ອຍແກ້ມ. ຮະ? ໄປລະ. ມື້ນັ້ນລະຂ້ອຍໄປລະສວນທາງກັບເຈົ້າ ຂ້ອຍລະໄປພີ້ ຊິເຈົ້າລະອອກມາພີ້ ຂ້ອຍໄດ້ຍິນລົດຊິງຢູ່. ພໍດີໄປຮອດພຸ້ນລະກະໃຫ້ນາຍກິ່ງອັນເອີ້ນນັ້ນ ນີ້ດູວ່າຄັນໄດ້ເຫັນ ມັນເຫັນລະມັນກະແລ່ນມາຫາເຮົາ ວ່າຊັ້ນ ເອີ້ນແບບມິດຈັດ ມິດຈັດ ກະເລີຍຍ່າງເຂົ້າໄປໃນຕູ້ ລະເຫັນແຕ່ພໍ່ເຖົ້າ. ມື້ນັ້ນເຮົາຍ່າງມາ ມື້ນີ້ຂີ່ລົດຍ່າງ ເຫັນພໍ່ເຖົ້າກັບອັນບັກອັນນ້ອຍໆນີ້ຢູ່ນີ້ ລູກອ້າຍນີ້ນີ້. ແລ້ວລາວລະບອກວ່າອັນ ເມືອແລ້ວວ່າຊັ້ນ ເມືອມື້ກີ້ນີ້ວ່າຊັ້ນ ບໍ່ເຫັນບໍ່ ບໍ່ເຫັນແລ້ວ ມາຄົນລະທາງເພິ່ນວ່າ. ຂ້ອຍມາເສັ້ນນີ້ ເຈົ້າລະໄປທາງເສັ້ນໃຫຍ່ ທາງໃຫຍ່ພຸ້ນເນາະ. ເສັ້ນອັນ ກໍເຂົາປູກສາລີນີ້ ກໍຂ້ອຍຊິບໍ່ຕັດສິນໃຈໄປເສັ້ນນັ້ນ ແລ້ວຂ້ອຍຂີ່ງົວໄປປີນພູອັນໄຮ່ອັນເຂົ້າເຂົານະ ໄຮ່ບ່ອນມັນມີອັນໜໍ່ໄມ້ທີ່ຂ້ອຍໄປເອົາໜໍ່ໄມ້ນະ ມັນຊັນໂພດຢູ່ຫັ້ນນະ. ເຮົາມາລົງມາເສັ້ນທາງຫັ້ນນະ. ຂ້ອຍກໍເລີຍບໍ່ມາຫັ້ນ ຂ້ອຍກໍເລີຍມາໄປທາງພີ້ ມັນບໍ່ຊັນປານໃດ ມັນມາໄດ້ເລື້ອຍໆ. ເຈົ້າກໍຈິງເຈົ້າ ເຮົາໄດ້ໄປກໍເຮົາລົດຕິດໆກໍຕໍ່.